ະບາຍດີ ມື້ນີ້ມາພົບກັບພວກເຮົາອີກເຊັ່ນເຄີຍ ສອງບ່າວແດນເໜືອ. ມື້ນີ້ເຮົາກະບໍ່ມີຫຍັງເນາະ ຕຳປາ ແລ້ວກະມາຈັດເມນູຕຳປາໝຶກເນາະ. ໂທ້ ໜວດບະເລີ່ມເລີຍພຸ້ນນະ ຜັກກັບ ຜັກສະຫຼັດ ຜັກສະຫຼັດຄືເກົ່າພຸ້ນ. ອາດມີສຽງລົບກວນກໍຂໍໂທດຂໍອະໄພຫຼາຍໆ ເພາະວ່າໄດ້ຖ່າຍຢູ່ແຄມທາງເນາະ. ແມ່ນແລ້ວ ມັນສະຖານທີ່ມັນຢາກຕິດຂັດໜ້ອຍໜຶ່ງນະ. ມື້ນີ້ສຸດຍອດ. ຄັກເນາະ. ໄດ້ ໄດ້. ຈັກໂລວະນີ້ນະ? ໝົດຈັກໂລ? 2 ໂລ. ມີຂ່າກັບໜວດມັນເນາະ ປົນກັນ. ມື້ນີ້ຟ້າວເລີຍເນາະ ມັນບໍ່ທັນ ບໍ່ໄດ້ຖ່າຍອັນນັ້ນຕອນເຮັດໃຫ້ເບິ່ງເນາະ. ຂໍໂທດຂໍອະໄພຫຼາຍໆ. ອາດມີສຽງລົດ ຂໍໂທດຂໍອະໄພຫຼາຍໆເນາະ ມື້ນີ້ເນາະ. ບັນຍາກາດໄດ້ຄັກຢູ່ ເຢັນດີ ແຕ່ອາດມີສຽງລົດຈັກລົບກວນ ກໍຂໍໂທດຫຼາຍໆ. ບັນຍາກາດກອງຮົ່ມມ່ວງເຢັນໆ ຢ່າງສວຍດອກ. ໂອ້ ກອບຈຸບໆຕັບໆເລີຍ. ມື້ນີ້ຄັກ. ຈັກວຸ່ນວັນວຸ່ນວັນ ຄົນລະການເນາະ. ກອບ. ມັນມີແບບໜ້າແປກເລີຍເນາະ. ຄັກເອີຍເນາະ ຊຸດນ້ຳເສຍຈວດຈາດຈວດຈາດແລ້ວເນາະ. ຄາງໝຶກ ຄາງໝຶກໂລໜຶ່ງຕິ ຄາງໝຶກໂລໜຶ່ງ ໜວດໝຶກ ໜວດໂລໜຶ່ງ. ຈັກວຸ່ນວັນວຸ່ນວັນຄັກມື້ນີ້ເນາະ. ມີນ້ຳຊຸບໄດ້ມື້ນີ້. ຄຳໃຫຍ່ຢູ່ເນາະ. ເຂົ້າກັບບັນຍາກາດຍາມສວຍຂະໜາດເນາະ. ປາໝຶກກັບຜັກໄດ້ຫູປາກັນນີ້. ຜັກກັບນີ້ຂາດບໍ່ໄດ້ເນາະ ແຊບເນາະ ຜັກສະຫຼັດນີ້. ຮອດນຳ. ຕັບ ຕັບໂລດ. ໝຶກນີ້ ມັນຂຶ້ນກັບເຮົາລວກແລ້ວເນາະ ຖ້າເຮົາລວກນີ້ ບໍ່ສັ່ງລວກນີ້ ມັນຈະຫຍາບ ມັນຊິບໍ່ກອບເດ້. ມັນສຸກຫຼາຍນະ ເຮົາກໍລວກພໍດີ ພໍງາມມັນ ອຸນຫະພູມພໍດີເນາະ. ກອບຕຸບຕັບ ຕຸບຕັບເລີຍ. ຄາງໝົດເລີຍນະ. ຍ່ອຍໆ ເລີ່ມຊຶມແລ້ວເນາະ. ເລີ່ມຍ່ອຍ. ສົດໆ ໄດ້ໝົດເລີຍ 2 ໂລ ໂຕໃຫຍ່ນັ້ນເນາະ ຕອນໃຫຍ່ໆ ນະ ຕອນໃຫຍ່ໆ. ສຽງລົດເນາະ ເຊົ້າໄປທີ່ເຮືອນກາງ. ເໝືອນ ເໝືອນ ຄັກເລີຍ. ນວນ. ເບິ່ງຄຳໃຫຍ່ໆ ເບິ່ງດູ. ເດີ ຕົວຍົວເຈາະໆເນາະ. ຖ້າມັນຕົກກໍບໍ່ຕົກເທື່ອເນາະ ຊິແກງອຶ່ງ. ຄັນຝົນຕົກມານີ້ ອອກມາບ້ານແຫຼະອຶ່ງນະ ຍາມນີ້ ຄັກຂະໜາດໄດ້ອຶ່ງ ມັນກິນຫຍັງເນາະຍາມນີ້ເນາະ. ຕົ້ມທັງໄຂ່ ຕົ້ມທັງຂີ້ມັນ ກິນແຕ່ຫົວອາຫານຍາມນີ້. ຈົ່ງໃຫ້ອາຈານບໍ່? ກິນໝົດເລີຍ. ສະເລີຍ ສະໄປ ບໍ່ໄຫວແລ້ວບໍ່ນະ. ອີ່ມແລ້ວ ເອົາ ເອົາມາແລ້ວນີ້ ໂອ້ຍ ອາຈານ ຫັ້ນເອົາໝົດແລ້ວ ເອີ. ພໍເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຂໍຝາກໄວ້ ກິນເຂົ້າສວຍນຳກັນມື້ນີ້ ບໍ່ມີຫຍັງຫຼາຍ. ອໍ ຮ້ອນເນາະ ຄັກເນາະ. ສຳລັບຜູ້ໃດເຂົ້າມາເບິ່ງກໍຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະ. ມັກກໍໄລ ຖືກໃຈກໍແຊ ຄືເກົ່າມື້ນີ້. ສຳລັບມື້ນີ້ກໍບໍ່ມີຫຍັງຫຼາຍແລ້ວ ໄປກ່ອນເດີ ບາຍບາຍ ຂອບໃຈຫຼາຍທີ່ເຂົ້າມາເບິ່ງ.